ເອີ ປາຍເລີຍ ຕອກໆ ໂອ້ຍ ກໍເອີຍ ແລ້ວໄປ. ເອົາໝາກປັດອັນນີ້ມາມັດໄວ້. ຕັ້ງແມ່ແລ້ວດອກໄປນີ້ມາສິດ. ແລ້ວການເມືອກະ ເຮົາເມືອຕາມ ເຮົາກ່ຽວເຂົ້າຫວ່າງກີ້ ຖອກໄວ້ເບື້ອງແຈນີ້ແຫຼະ. ເອົາ ທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ. ສຳລັບຕອນເຊົ້າວັນນີ້ ພວກເຮົາກະຊິມາເຕົ້າໂຮມເນາະ ເພາະວ່າມື້ນີ້ນີ້ແມ່ນມື້ທີ່ໝູ່ບ້ານບ້ານເຮົານີ້ເຂົາຈັດອັນພິທີການເກັບກ່ຽວເຂົ້າໄຮ່ເນາະ. ກ່ອນທີ່ພວກເຮົາອອກໄປກ່ຽວເຂົ້າໄຮ່ນີ້ ເຮົາມີການຈັດພິທີຢູ່ບ້ານກ່ອນ ກະຄືພິທີແບບວ່າທົ່ວໝູ່ບ້ານເຮົາເນາະ. ໃນພິທີນັ້ນນີ້ ເຂົາເຈົ້າຈະກິນໝູກັບໄກ່ເທົ່ານັ້ນເນາະ. ແລ້ວໂອເຄ ມີແຕ່ເຮົາໄປເບິ່ງໄປຊົມນຳກັນວ່າເຂົາຈັດພິທີແບບໃດເນາະ. ຮູບກໍຂາດເບິດນະຮະ. ເອົາໄມ້ມາໜີບໃສ່ ສອງຂ້າງ. ໂອ້ ຮູບກໍແພ້ໆ ຈັບທະເລເປໃສ່ ເຕະຮູບດອກ ເຕະຊ່ອງ. ທຸກປີຢູ່ນີ້ແຫຼະ ພວກເຮົາເລີ່ມຈັດງານ ອັນເກັບກ່ຽວເຂົ້າໄຮ່ ຕັ້ງທົ່ງຮູບ ກິນໝູກັບໄກ່ທຸກປີ. ເອົາຂີ້ເຖົ້າມາໄວ້ບ່ອນດຽວແຕ່ລະຄອບຄົວ. ນົກກໍຈະວ່າລະແວງ ເຊຣອັດເຈດອກ ຄອຍມາເອນຈອກມາແຕກ ມາຢຽບຕາງລານອດໂດຍແຕກກາ. ຖືວ່າສຳເລັດເສັດສິ້ນເນາະ ການຈັດພິທີຂອງການເກັບກ່ຽວເຂົ້າໄຮ່ປີນີ້. ແຕ່ລະຄອບຄົວກະກັບໄປເອົາຄືນຂີ້ເຖົ້າທີ່ເຂົາເຈົ້າປະສົມກັບເລືອດໝູເລືອດໄກ່ ແລ້ວກະເຂົ້າທີ່ເຂົາເຈົ້າສຽບໄວ້ຢູ່ເທິງຫັ້ນເນາະ ເອົາໄປກິນຄອບຄົວລະເມັດ. ຈາກນີ້ໄປນີ້ ພວກເຮົາສາມາດເຂົ້າໄຮ່ເລີຍເນາະ ໄປກ່ຽວເຂົ້າກ່ຽວນ້ຳ. ແຕ່ວ່າພວກເຮົາກໍຍັງບໍ່ທັນກິນເຂົ້າ ກິນເຂົ້າເຊົ້າກ່ອນແລ້ວຈຶ່ງຄ່ອຍໄປກ່ຽວເຂົ້າກ່ຽວນ້ຳແລ້ວບາດນີ້. ດຳເນີນໄດ້ແຕ່ລະຄອບຄົວ. ຖ້າວ່າໃຜເຂົ້າຢູ່ໄຮ່ສຸກກໍສາມາດເກັບກ່ຽວໄດ້, ຖ້າວ່າຍັງບໍ່ທັນສຸກກໍລໍຖ້າເບິ່ງເນາະ. ພວກເຮົາຍ່າງມາຈາກບ້ານກະຮອດໄຮ່ແລ້ວ, ມີແຕ່ຊິເອົາໄມ້ອັນນີ້ໄປແບກໄວ້ບ່ອນເຮົາຊິຕັ້ງ ອັນບ່ອນເຮົາຢຽບເຂົ້າ. ໄມ້ຍາວ 3 ເຊັນ. ເຮົາເລີ່ມກ່ຽວແຕ່ນີ້ຂຶ້ນໄປ. ອັນນີ້ກໍຄືລຸ່ມອັນຖຽງໄຮ່. ເຮົາກ່ຽວມື້ນີ້ກໍກ່ຽວບໍ່ຫຼາຍດອກ, ກ່ຽວສ່ຳພໍດີເຮົາຂຸດອັນບ່ອນເຮົາຢຽບເຂົ້າ ສ່ຳມັນແລ້ວຮີດແລ້ວຄອງ. ທຸກປີແບບນີ້ແຫຼະ, ບໍ່ແມ່ນເຂົາຊິກ່ຽວຫຼາຍຊ່ວງມື້ທຳອິດ. ເອົາໄວ້ຢູ່ລຸ່ມເລີຍ ເພາະວ່າບ່ອນນີ້ນີ້ບ່ອນທີ່ເຮົາຈະຂຸດບ່ອນເຮົາຢຽບເຂົ້າທີ່ເຮົາກ່ຽວແລ້ວ ເຮົາກະຍ້າຍໄວ້ບ່ອນອື່ນກ່ອນ. ບ່ອນນີ້ພຽງພໍດີ. ມັນພຽງແບບນີ້ນີ້ ເຮົາບໍ່ຕ້ອງຂຸດກໍໄດ້. ເຮົາສັບອອກແຕ່ຕົ້ນເຂົ້າເທົ່ານັ້ນ. ໂຕນີ້ນີ້ ມື້ວານນີ້ເຮົາຍັງບໍ່ທັນແລ່ມ ໄມ້ສອງອັນໂຕນີ້. ເກືອບບໍ່ວິດ. ໄມ້ສອງຂ້າງທີ່ເຮົາສັກອັນນີ້ມັນສູງ ເອົາໂຕນີ້ຍໍຂຶ້ນກໍເກືອບບໍ່ຫວິດ. ສຽບໄມ້ບ່ອນເຮົາຈັບເວລາເຮົາຢຽບເຂົ້າ ແຕ່ຊິເອົາຜ້າບັດອັນນີ້ມາປູ. ຜ້າບັດນີ້ເຮົາພັບເປັນສີ່ລືບເນາະ ຜ້າບັດກວ້າງ ແຕ່ວ່າມີບາງບ່ອນມັນຈີກ ມົດມັນກັດຊ່ວງເຮົາຕາກອັນມັນ. ເອົາໝາກປັດອັນນີ້ມາມັດໄວ້ເນາະ ເບື້ອງສົ້ນທີ່ເຮົາອັນຕັ້ງເປັນເຈົ້າແມ່. ໃສ່ຜ້າບັດເຮົາກໍມັດໄວ້ແບບນີ້. ອັນນີ້ບ່ອນທີ່ເຮົາຈະຕັ້ງເປັນເຈົ້າແມ່ ແມ່ກຳລັງຫຼົກອັນຫຍ້າເນາະ ຊິເອົາຕົ້ນເຂົ້າສາມຕົ້ນມາມັດໃສ່ກັນ. ເອົາພາຍມາມັດໃສ່ຕົ້ນເຂົ້າ. ອັນນີ້ແມ່ນໃບໄມ້ເນາະ ໃບໄມ້ທີ່ເຮົາຈະຫໍ່ຂີ້ເຖົ້າ ຂີ້ເຖົ້າທີ່ເຮົາປະສົມກັບເລືອດໄກ່. ອັນນີ້ຂີ້ເຖົ້າທີ່ເຮົາເອົາມາຈາກບ້ານ ຖ້າແຕ່ເລືອດໄກ່ເຮົາເອົາມາປະສົມ ແລ້ວກະຫໍ່ໄວ້ເນາະ ແລ້ວກະຊິໄວ້ເປັນຈຸດເປັນຈຸດ. ອັນດັບທີໜຶ່ງນີ້ແມ່ນເຮົາໄວ້ຢູ່ລຸ່ມຜ້າບັດ, ທີສອງນີ້ແມ່ນຢູ່ຫັ້ນເນາະ ແລ້ວກະທີສາມແມ່ນອັນຢູ່ເທິງເລົ້າເຂົ້າອີກ ເຮົາໄປໄວ້. ກໍມີຫຼາຍ ຂ້ອຍກໍຈື່ບໍ່ໄດ້. ອັນນີ້ສາມອັນ ເຮົາຫໍ່ໄວ້ຂີ້ເຖົ້າ ແລ້ວອັນໜຶ່ງນີ້ທີ່ແມ່ຈັບ. ຕັ້ງຈະແມ່ນີ້ ເຮົາຊິສຽບໄວ້ ປະໄວ້. ມັນດອກໄອ້ນຸ່ມເວຈິບອນ ຈິດອງ ກໍຍາດອງ ກອງອາປາງ ໂດຍ ເສັງອັນໃດລະ ມັນ ມັນດອກອາແປນ ລະມາລາວມາເຕີ ຜັກລັດດັງໂຊຍ. ສຳລັບເຮົາກ່ຽວເຂົ້າປີນີ້ນີ້ແມ່ນແມ່ເປັນເຈົ້າແມ່ຂອງການກ່ຽວເຂົ້າ. ນີ້ເພິ່ນເປັນຜູ້ເຮັດບ່ອນພິທີຕັ້ງເຈົ້າແມ່ຢູ່ນີ້. ນົກສັດດັງດອລ ນົກດອລອອລ ດອລເອິນ ປະດອລປະກັບ. ເຂົ້າທີ່ເຮົາກ່ຽວວັນນີ້ກະເຮົາແບກເບິດ ແຕ່ສ່ຳນີ້ແຫຼະ ເຮົາກ່ຽວມື້ທຳອິດ ມີແຕ່ເຮົາຊິຢຽບເລີຍ ຢຽບສອງຄົນກັບນ້ອງແຍກ. ສະໄໝກ່ອນນີ້ ເວລາເຂົາຢຽບເຂົ້ານີ້ ເຂົາບໍ່ໃສ່ເກີບ ແຕ່ດຽວນີ້ນີ້ ເຮົາຊິຢຽບກັບຕີນເປົ່າກໍບໍ່ໄຫວ ໃສ່ເກີບຊະ. ຕົ້ນເຂົ້ານີ້ເຮົາຈະໄວ້ເບື້ອງລຸ່ມອັນຜ້າບັດເລີຍ ຕົວທຳອິດແບບນີ້ ເຮົາມູນໃຫ້ມັນສູງຂຶ້ນ ບໍ່ໃຫ້ເຂົ້າທີ່ເຮົາຢຽບນີ້ມັນໄຫຼລົງ ເຮັດແບບນີ້. ວິທີຢຽບນີ້ ຢຽບເບື້ອງປາຍນີ້ກ່ອນ ແລ້ວຈຶ່ງຄ່ອຍມາຢຽບຢູ່ລະຫວ່າງກາງອີກບາດນີ້. ຢຽບປີນໄປປີນມາ. ເຂົ້າທີ່ເຮົາເກັບກ່ຽວໃໝ່ນີ້ ມັນຕ່າງຈາກໂຕເກົ່າ. ໂຕໃໝ່ກໍຍັງມີບາງເມັດແບບວ່າມັນອອກສີຂຽວໆ. ຫຼັງຈາກເຮົາຢຽບເຂົ້າແລ້ວ ກະແມ່ກັບນ້ອງອາເຕື້ອຍເຂົ້າໄປຜັດເນາະ ຜັດໃສ່ກະດົງນີ້ແຫຼະ. ເຂົ້າທີ່ແມ່ກັບອາເຕື້ອຍຜັດກະພໍດີຄຸປາຍ ຄຸປາຍ. ເອົ້າ ກະພານີ້ນີ້ບັນຈຸໄດ້ແຕ່ຄຸໜຶ່ງ. ອັນນີ້ກະວັນທຳອິດທີ່ເຮົາເອົາກະພາໃໝ່ມາໃຊ້ ກະພໍດີເຕັມກະພາເລີຍ. ເຂົ້າທີ່ເຮົາຜັດຫວ່າງກີ້ນີ້ ຄຸປາຍ ປາຍໜ້ອຍໜຶ່ງ ພໍດີເຕັມກະພາ. ແຕ່ເຮົາຊິຫາແພມາປິດທາງເທິງ ແລ້ວກະມັດ. ເຮົາໃຊ້ງານແລ້ວ ເຮົາກະພັບໄວ້ ຕາບັດ ເພາະວ່າເຄື່ອງຂອງມ້ຽນໄວ້ຢູ່ນີ້ ແລ້ວຜ້າບັດທີ່ເຮົາກັງ ເຮົາກະກຸໄວ້ຄືກັນ. ແບບນີ້ວິທີອັນກຸຜ້າບັດທີ່ມັນຢູ່ສູງ ມັດໄວ້ໃສ່ຫຼັກເລີຍ. ມື້ອື່ນເຮົາກໍແກະອອກອີກ. ເອົາເຄື່ອງປົກໄວ້ ເຄື່ອງຂອງຢູ່ນີ້. ເຮົາເກັບເຄື່ອງ ມ້ຽນເຄື່ອງລຽບຮ້ອຍ ມີແຕ່ເຮົາຊິພາກັນກັບເລີຍ. ພໍດີຮອດ 11 ໂມງຍັງເລີຍ. ຕອນນີ້ພວກເຮົາກະຊິພາກັນອອກເມືອ ແລ້ວການເມືອກະເຮົາເມືອຕາມເຮົາກ່ຽວເຂົ້າຫວ່າງກີ້. ຂ້ອຍນີ້ຍ່າງເມືອກ່ອນ ແລ້ວນ້ອງແຍກ ແລ້ວນ້ອງເຕື້ອຍ ແລ້ວແມ່. ສ່ວນຜູ້ແບກເຂົ້ານີ້ແມ່ນແມ່ ເພາະວ່າແມ່ເປັນເຈົ້າແມ່. ແບກກໍບໍ່ໄກດອກ ເພາະວ່າໄຮ່ຂອງເຮົາໃກ້ໆບ້ານ ແລ້ວກະເລົ້າເຂົ້າກໍບໍ່ໄກປານໃດ. ກະແຈຫັ້ນຢູ່ເທິງ. ກໄວ້ເບື້ອງແຈນີ້ແຫຼະ ເປັນບັ້ນທຳອິດ. ໄດ້ແຕ່ກະພາດຽວ ເອົາມາຖອກໄວ້ຢູ່ນີ້ເບິດເລີຍ ບໍ່ໄດ້ເອົາເມືອບ້ານ. ຮຽບຮ້ອຍສຳລັບການເອົາເຂົ້າບັ້ນທຳອິດ. ສ່ວນໄກ່ທີ່ເຮົາຈະໄປບູຊາໃຫ້ເຈົ້າໄຮ່ນີ້ ແມ່ນເຮົາເອົາເມືອເຮັດກິນຢູ່ບ້ານ ກິນຕອນແລງ ຫຼືວ່າຮອດມື້ອື່ນເນາະ ກ່ຽວເຂົ້າໃໝ່ມື້ອື່ນກິນຕົ້ມໄກ່. ແລ້ວສຳລັບຄລິບນີ້ເຮົາກະຊິຈົບຢູ່ນີ້ກ່ອນເນາະ ເພາະວ່າຄລິບຂອງເຮົາກະຄ່ອນຂ້າງຍາວແລ້ວ ແລະຕ້ອງຂໍຂອບອົກຂອບໃຈ FC ທຸກໆຄົນທີ່ຄອຍຮັບຊົມຄລິບຂອງເຮົາ ແລະຢາກຂໍໃຫ້ FC ທຸກໆຄົນຈົ່ງມີສຸຂະພາບແຂງແຮງ ຢ່າເຈັບຢ່າຈົນ ເຮັດອີ່ຫຍັງອີ່ຫຍັງກໍຂໍໃຫ້ຈະເລີນກ້າວໜ້າ ປາດຖະໜາສິ່ງໃດກໍຂໍໃຫ້ສົມຫວັງທຸກປະການ. ຈັ່ງໃດກໍຂອບໃຈຫຼາຍໆ ບາຍບາຍ ພົບກັນໃນຄລິບຕໍ່ໄປອີກ.